ໂອ້ ມື້ນີ້ແດດຮ້ອນເດ້ເນາະ. ນ້ອງໃໝ່ໄປເຮັດວຽກເມື່ອຍບໍ່? ບໍ່ ບໍ່ເມື່ອຍ. ບໍ່ເມື່ອຍ. ແມ່ນ. ໂອ້ ເກັ່ງໆໆເນາະ. ມັນຕາຍຫ່າບໍ່? ແມ່ນ. ຮູ້ບໍ່ ຮູ້ຕາຍຫ່າບໍ່? ມັນຕາຍແບບເປັນພະຍາດຫັ້ນນະ ເປັນພະຍາດຂອງໄຂ້ຫວັດສັດປີກຫັ້ນນະ. ແມ່ນ. ອໍ ໂອເຄ ລູກນີ້ຈັກປີແລ້ວ ນ້ອງໃໝ່ນະ? ດຽວນີ້ໃຫ້ 15 ປີ. 15 ປີ. ເຈົ້າ. ສະແດງວ່ານ້ອງໃໝ່ເວົ້າຢອກເຮົາຊື່ໆ ມື້ນັ້ນ ພີ່ນ້ອງເນາະ. ຄລິບທີ່ແລ້ວວ່າ 13 ປີ ກູເຍຍກໍ ອ້າຍນຶກຈີເປົາລູມົງ ປະມານນີ້ນີ້ນະ. ລອງຮ້ອງໄດ້ບໍ່? ຢາກນອກຂະໜົມບໍ່? ວ່າຈັ່ງໃດກໍໄປ 3 ໂມງນະ. ບໍ່ສານອກຂະໜົມ. ແມ່ນເກາະ? ບໍ່ສານອກຂະໜົມ. ບໍ່ສານອກຂະໜົມ ບໍ່ແມ່ນຕິ? ມາແຈກຂະໜົມໃຫ້ເດັກນ້ອຍກ່ອນ. ນີ້ ເອົາ ເດັກນ້ອຍເບິດໜຶ່ງກ່ອນ. ມາ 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 ແລ່ນແຖວ ເດັກນ້ອຍ. ໂອ້ເຈົ້າ ໂອ້ເຈົ້າ ໂອ້ເຈົ້າ. ໂອ້ ຜູ້ນີ້ຄຳຮູ້ແທ້ ນົບເລີຍເນາະ. ເອົ້າ ໂອ້ເຈົ້າ ຂອບໃຈ. ເວົ້າພາສາລາວເປັນບໍ່? ເວົ້າພາສາລາວເປັນບໍ່ນ້ອຍ? ເວົ້າເປັນບໍ່? ໂອ້ເຈົ້າ ເດັກນ້ອຍເວົ້າຍັງບໍ່ເປັນ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງເນາະ ເດັກນ້ອຍຍັງເວົ້າບໍ່ໄດ້ເທື່ອ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ເຈົ້າ ໂດຍ ມານີ້ ມານີ້ນ້ອຍ ມານີ້. ເດັກນ້ອຍມານີ້ກ່ອນ. ເອົາ ໂອ້ເຈົ້າ ໂອ້ເຈົ້າ ລອງເວົ້າເບິ່ງດູເປັນບໍ່? ເອົາໜ້ອຍ. ຂອບໃຈເດີ. ໂດຍ ຂອບໃຈເດີ. ຜູ້ນີ້ເຂົ້າຮຽນຢູ່ ປ.ຫຍັງເລາະ? ປ.3 ແລ້ວ. ໂອ້ ເກັ່ງໆ. ເຄີຍໄດ້ທີໜຶ່ງບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ເຈົ້າເດ້? ໂອ້ເຈົ້າ. ໂອເຄ ໂອເຄ ໂອ້ເຈົ້າ. ໂດຍ ບັດນີ້ ມື້ກີ້ນີ້ບ່າວນຶກ ພໍດີ ມື້ນີ້ກະຈຸດປະສົງກໍຄືມາຫຼິ້ນນຳນ້ອງໃໝ່ທຸກຄົນເນາະ. ພໍດີມີ FC ຜູ້ໃຫຍ່ໃຈດີ ຝາກໃຫ້ບ່າວນຶກນີ້ຊື້ຂອງກິນ ແລ້ວກະຂະໜົມໃຫ້ນ້ອງໃໝ່ເດ້ເນາະ. ບ່າວນຶກກະເລາະຫານ້ອງໃໝ່ຢູ່ພີ່ນ້ອງ ເລາະຕາມຫານ້ອງໃໝ່ຢູ່ໃນໝູ່ບ້ານນີ້ແຫຼະເນາະ. ຊື່ໝູ່ບ້ານຫ້ວຍສະແງມເນາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ແລ້ວນ້ອງໃໝ່ ເຫັນນ້ອງໃໝ່ມາຫຼິ້ນນຳເດັກນ້ອຍຢູ່ນີ້ເນາະ. ນີ້ນ້ອງໃໝ່ ນີ້ໃໝ່ ດຽວໆ ນ້ອງໃໝ່ມາເຮັດຫຍັງຢູ່ນີ້ມື້ກີ້ນະ? ມາຫຼິ້ນນຳເດັກນ້ອຍ. ມາຫຼິ້ນນຳເດັກນ້ອຍ. ອໍ ສະບາຍດີ FC ກ່ອນ ມາ ສະບາຍດີ. ສະບາຍດີ. ໂດຍ ສະບາຍດີເດີເນາະ. ມື້ນີ້ກະມາຫານາງຟ້າອີກແລ້ວພີ່ນ້ອງເນາະ. ມີ FC ຫຼາຍຄົນຂໍເຂົ້າມາວ່າ ໄປຖ່າຍນ້ອງບ່ອຍໆແດ່ເດີ ໄປຫຼິ້ນນຳນ້ອງໃໝ່ຫຼາຍໆແດ່ເດີ ວ່າຊັ້ນເນາະ. ແລ້ວເຮືອນນ້ອງຢູ່ໃສ? ພຸ້ນ. ຢູ່ໃສ? ຢູ່ພຸ້ນ. ຢູ່ພຸ້ນ. ຢູ່ລຸ່ມນີ້ບໍ? ແມ່ນ. ແມ່ນບໍ? ແມ່ນ. ໂອ້ ພາອ້າຍນຶກນີ້ໄປໄດ້ບໍ? ໄດ້. ໄດ້. ອໍ ໂອເຄເນາະ. ດຽວເອົາອັນຂະໜົມອັນຂອງຝາກເດ້ເນາະ. ດຽວເອົາໃຫ້ນ້ອງຫິ້ວໄປເນາະ. ມາຖ່າຍນີ້ກ່ອນໜ້ອຍ. ດຽວບ່າວນຶກຊື້ອັນປານິນມາພີ່ນ້ອງເນາະ. ຄລິບມື້ກ່ອນນີ້ແມ່ນບ່າວນຶກມາຫຼິ້ນນຳນ້ອງໃໝ່ ແລ້ວກໍນ້ອງຫຼາຍຄົນເດ້ ນ້ອງໂຊວື ນ້ອງປາເຈັງເດ້. ບ່າວນຶກໄດ້ຊື້ອັນຊີ້ນໝູໃຫ້ໃນຊຸດກ່ອນພີ່ນ້ອງເນາະ. ມື້ນີ້ປ່ຽນອາຫານໃໝ່ເນາະ. ມັກກິນປານິນບໍ່? ມັກຢູ່. ຮະ? ກິນ. ເວົ້າອີກດູ. ກິນ. ມັກກິນ. ລອງເວົ້າຄືນດູ. ມັກກິນ. ມັກກິນ. ບໍ່ເປັນຫຍັງເນາະ. ນ້ອງເວົ້າບໍ່ຄ່ອຍແຈ້ງປານໃດ ບໍ່ເປັນຫຍັງເນາະ. ຈັບໃຫ້ອ້າຍເບິ່ງກ່ອນ ອ້າຍເອົາຂະໜົມໃຫ້. ນີ້ ຕໍ່ມາຂະໜົມ ມານີ້ ມານີ້ ໃຫ້ເຫັນນ້ອງເດ້ ໃຫ້ເຫັນນ້ອງ ມາຢູ່ທາງນີ້ນ້ອງ. ບໍ່ ນ້ອງຢູ່ພຸ້ນ. ຕາກ້ອງຢູ່ພຸ້ນ ໃຫ້ອ້າຍເດ້ ເຫັນບໍ່? ເອົາຂະໜົມໃຫ້ນ້ອງ. ໂອເຄ ເຮົາມີຖົງຢາງ ເອົາຖົງຢາງນີ້ກໍໄດ້. ນ້ອງມີນ້ອງຫຼາຍບໍ່? ຮະ? ມີຫຼາຍຢູ່. ມີຫ້າຄົນ. ມີຫ້າຄົນ. ອົາ ຈັບຂະໜົມ. ພໍ່ແມ່ຢູ່ເຮືອນບໍ່? ຢູ່. ຢູ່. ອໍ ໂອເຄ ໄປ. ຄ່ອຍຍ່າງໄປກໍໄດ້ໜ້ອຍ. ດຽວລະວັງລົ້ມເດ້ນ້ອງໄມ. ດຽວນ້ອງໄມ ຢ່າໄປໄກກໍໄດ້. ເອີ ໄປ ໄປ ໄປ. ບໍ່ ໄມ ນ້ອງບໍ່ໄປ ໃຫ້ນ້ອງຝົນໄປກ່ອນ. ໂອເຄ ດຽວ ອ້າຍຊິຖາມຢູ່. ມື້ນີ້ນ້ອງໄມບໍ່ໄດ້ໄປໄຮ່ແມ່ນບໍ່? ແມ່ນ. ພັກຜ່ອນອີກແລ້ວນະ. ນີ້ ເບິ່ງກ້ອງນີ້ນະ. ໂອ້ ມື້ນີ້ແດດຮ້ອນເດ້ເນາະ. ເອີ ນ້ອງໄມໄປເຮັດວຽກເມື່ອຍບໍ່? ບໍ່ ບໍ່ເມື່ອຍ. ບໍ່ເມື່ອຍ. ແມ່ນ. ໂອ້ ເກັ່ງ ເກັ່ງ ເກັ່ງເນາະ. ເອີ ໃສ ຫຼັງໃດເຮືອນນ້ອງນະ? ຢູ່ລຸ່ມນີ້ແມ່ນບໍ່? ແມ່ນຫຼັງນີ້ບໍ່? ແມ່ນ. ອໍ ໂອເຄ ໂອເຄເນາະ. ນ້ອງໄມ ເອີ ບໍ່ຕ້ອງ ໂອ້ ໃຫ້ນ້ອງໄມໄປອັນນັ້ນເນາະ ຂຶ້ນໄປທາງບໍ່ເປັນເນາະ ຢຽບຫຍ້າໄປໂອ້ເນາະ. ນ້ອງໄມ ດຽວ ນ້ອງມີໄກ່ບໍ່? ອ້າຍວ່າຊິຊື້ໄກ່ເດ້. ມີບໍ່? ຮະ? ບໍ່ມີ. ບໍ່ມີ. ມັນເປັນຫຍັງ ມັນຕາຍບໍ່? ຮະ? ຕາຍໝົດແລ້ວ. ຮະ? ຕາຍໝົດແລ້ວ. ຕາຍໝົດແລ້ວ? ແມ່ນ. ມັນຕາຍຫ່າບໍ່? ມັນຕາຍຫ່າບໍ່? ແມ່ນ. ຮູ້ບໍ່? ຮູ້ຕາຍຫ່າບໍ່? ມັນຕາຍແບບເປັນພະຍາດຫັ້ນນະ ເປັນພະຍາດຂອງໄຂ້ຫວັດສັດປີກຫັ້ນນະ. ແມ່ນ. ອໍ ໂອເຄ ໂອເຄ. ອັນເຮືອນຫຼັງໃດ? ຫຼັງນີ້ ຫຼັງນີ້ ຫຼືຫຼັງນີ້? ຢູ່ນີ້. ຫຼັງນີ້ແມ່ນບໍ່? ແມ່ນ. ອໍ ໂອເຄ ໂອເຄເນາະ. ໂອ້ ຄັນເຮົາເຂົ້າໄປໃນນີ້ ມັນມືດບໍ່? ໂດຍ ເຮົາຢູ່ນີ້ໄດ້ບໍ່? ເຮົານັ່ງຫຼິ້ນຢູ່ນີ້ບຶດໜຶ່ງກ່ອນເນາະ. ພໍ່ແມ່ຢູ່ເຮືອນບໍ່? ແມ່ກໍຊິມາໂຕໂຕເນາະແມ່. ສະບາຍດີແມ່ເດີ. ມາໂຕໂຕເນາະ. ເດັກນ້ອຍ ມີເດັກນ້ອຍກໍມາ ເອົາຂະໜົມນີ້ເດ້. ເອີ ມາແຈກຂະໜົມ. ມາໂຕໂຕເນາະ. ມາ ຝົນບໍ່ປາກກໍໄດ້. ອັນນີ້ເດ້ ແມ່ນນ້ອງບໍ່? ແມ່ນ. ສະບາຍດີ. ອໍ ໂອ້ ລາວເປັນຫຍັງ? ລາວເປັນຫຍັງນ້ອຍ? ບໍ່ຮູ້. ບໍ່ຮູ້. ອໍ ລາວຄືແບບເປັນເຕ້ຍ ຫຼືວ່າເປັນລອຍພີ່ນ້ອງເນາະ. ລາວກິນຂະໜົມບໍ່? ລາວກິນຢູ່ບໍ່? ໃຫ້ຂະໜົມເນາະ ໃຫ້ລາວ. ຂະໜົມເນາະ ຂະໜົມເດີ. ໂດຍ ໂອ້ ມືລາວແຂງຢູ່ພີ່ນ້ອງເນາະ ເປັນຕາດີຕົນສົງສານແຮງພີ່ນ້ອງເນາະ. ໂດຍ ອູ້ ນີ້ແມ່ນແມ່ຂອງນ້ອງໄມບໍ່? ແມ່ນ. ໂດຍ ສະບາຍດີແມ່ ສະບາຍດີເດ້. ຜູ້ບ່າວນ້ອຍ ສະບາຍດີ ສະບາຍດີແມ່ເດີ ຍ່ອຍຊົງ. ຈັບອີຫຍັງມາຫັ້ນນະ? ຈັບອີຫຍັງມານະ? ອີຫຍັງອັນອີແມ່ຈັບຫັ້ນນະ? ອັນວີບອັນນັ້ນບໍ່? 哪个躲下去？ ນະ. ອໍ ດຽວ ເອີ ເຮົາມີດອກໄຟ ເອີ ເຮົາມີໄຟຢູ່ບໍ່ນ້ອຍ? ມີໄຟຢູ່ບໍ່ແມ່? ມີຢູ່. ອໍ ອັນລູກເບິ່ງແລ້ວຄືຄິດວ່າບໍ່ມີອັນໄຟນະ. ຄັນແມ່ນບໍ່ມີໄຟໃນຕອນກາງຄືນນີ້ ຢູ່ຈັ່ງໃດເນາະ? ເອົາຂະໜົມ ຂະໜົມນີ້. ເອົາ ອັນນີ້ແມ່ນລູກສາຍລາບໍ່? ແມ່ນແລ້ວ. ອໍ ເອົາ ຈັບເອົາໝົດນີ້. ເອົາ ເອົານ້ອງຜູ້ນັ້ນເດີ. ອັນນີ້ກໍແມ່ນລູກແມ່ບໍ່? ອໍ ມາ ເອົາ ເອົາຂະໜົມ ເນາະ ຂະໜົມເດີ. ໂອ້ ເມື່ອກີ້ຢູ່ເທິງເນາະ ແມ່ນບໍ່? ເອົາຢູ່ເທິງແລ້ວເນາະ ບໍ່ເປັນຫຍັງ ເອົາໃໝ່ເນາະ. ຜູ້ນັ້ນເດ້ ມາ ມານີ້ໜ້ອຍ. ເອີ ສະບາຍດີເດີ ສະບາຍດີ. ອັນລຸງປ້າເອົາອາກ່ອນ. ນີ້ ມາຢູ່ນີ້ ຢູ່ນີ້ ຢູ່ນີ້ ມານີ້ ຢູ່ບ່ອນຮົ່ມນີ້. ເອີ ເບິ່ງ ສະບາຍດີດູ ຍໍມືງາມໆ ນົບມື ບໍ່ເປັນຫຍັງດອກ. ເອົາ ຂອບໃຈ. ເວົ້າເປັນບໍ່? ໂອ້ຍເຈົ້າ ຂີ້ອາຍຢູ່ພີ່ນ້ອງເນາະ ເດັກນ້ອຍເນາະ. ເຂີນໆ ອາຍໆຢູ່. ອັນນີ້ລາວເປັນຫຍັງແມ່? ນີ້ນະ ບໍ່ສະບາຍ ແບບເປັນຕັ້ງແຕ່ນ້ອຍເນາະ ລາວເປັນ ບໍ່ໄດ້. ອໍ ມືລາວແຂງໆຢູ່ເນາະ ແບບຄ້າຍໆ ແບບເປັນລອຍເປັນເປຍເນາະ. ແມ່ນ. ອໍ ໂດຍ ລາວເວົ້າເປັນບໍ່? ເຮັດຫຍັງບໍ່ໄດ້ ຢູ່ລາ ອໍ ຢູ່ລາໆເນາະ. ເຮືອນລາວຢູ່ໃສ? ນີ້ ຢູ່ນີ້ ລອງອອນໂພກຂ້ອຍນີ້. ອໍ ໂອ້ຍ ຊັ້ນຄອບຄົວເຮົານີ້ມີຈັກຄົນແມ່? ຄອບຄົວນະ ແມ່ນ. ເອົາ ນັ່ງກ່ອນ ນັ່ງກ່ອນແມ່ ເມື່ອຍ. ເອົາ ນັ່ງ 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 ນັ່ງຢູ່ນີ້ກໍໄດ້ເນາະ ມັນຮົ່ມອັນຕົ້ນໄມ້ເດ້. ແມ່ມານັ່ງ ເອົາຕັ່ງມານັ່ງຢູ່ນີ້ກ່ອນ. ເອີ ນ້ອງໄມ້ເອົາອັນເຄື່ອງໄປໄວ້ພຸ້ນກ່ອນກໍໄດ້ ນ້ອງໄມ້ ເອົາໃຫ້ແມ່ມ້ຽນໃຫ້ກ່ອນກໍໄດ້ ອັນເປັນຂອງກິນນະ. ຂະໜົມເດ້. ໂອ້ ອັນນີ້ແມ່ນນ້ອງພໍ່ແມ່ນບໍ່? ນ້ອງພໍ່ຂອງນ້ອງໄມ້ແມ່ນບໍ່? ບໍ່ໃຊ່ລາວອາ. ເນາະ ອັນນີ້ແມ່ນນ້ອງພໍ່ຂອງນ້ອງໄມ້ເນາະ. ແລ້ວນ້ອງໄມ້ຈະເອີ້ນອາວເນາະ ເອີ້ນອາວ. ເອົາ ອີ່ແມ່ກໍນັ່ງຢູ່ນີ້ເນາະ ຢາກລົມນຳແມ່ເດ້ເນາະ. ໂດຍ ເອົາ ນັ່ງ ໂດຍ ໂດຍ ອີ່ແມ່ກໍນັ່ງ. ພໍ່ກໍຢູ່ເຮືອນບໍ່ມື້ນີ້ນະ? ນະ ຢູ່ ພໍ່ໄປຫຍັງເນາະ? ອໍ ບໍ່ເປັນຫຍັງຊັ້ນນະ. ມີແຕ່ແມ່ນັ່ງຢູ່ນີ້ກໍ ໂອ້ ຢ້ານບໍ່? ເອົາຂະໜົມຕຸບອີກ ເອົາ ຢ້ານ ບໍ່ຢາກນັ່ງບໍ່? ຮະ? ບໍ່ຢາກນັ່ງບໍ່? ເອົາໄມ້ ເອົາຕົວໃໝ່ເນາະ. ຕົວເກົ່າເອົາຖິ້ມ. ໂອເຄ ອັນນີ້ເອົາໄວ້ແຈກເດັກນ້ອຍອີກເດ້ເນາະ. ບໍ່ຢາກນັ່ງ ຊິຢ້ານ ຢ້ານອາຍຕິບໍ່? ຮະ? ໂອເຄ ບໍ່ຢາກນັ່ງບໍ່? ບໍ່ເປັນຫຍັງ ນັ່ງຢູ່ນີ້ກໍໄດ້ເນາະ. ແມ່ບໍ່ນັ່ງບໍ່? ອັນ ລາວໄຫ້ບໍ່? ລູກໄຫ້ບໍ່? ບໍ່ໄຫ້ເດີ ກິນຂະໜົມອີກຈັກໜ້ອຍເນາະ. ເມື່ອກີ້ເອົາໃຫ້ອັນເອື້ອຍເດ້. ແລ້ວຄອບຄົວເຮົານີ້ມີ 10 ຄົນ. 10 ຄົນ. ເຈົ້າ. ອໍ ແລ້ວອີ່ແມ່ມີລູກຈັກຄົນ? ຫ້າ. ຫ້າຄົນ. ເຈົ້າ. ອໍ ມີຫ້າຄົນ ແລ້ວກໍມີໃຜແດ່? ມີແມ່ເຖົ້າ ແມ່ເຖົ້າແດ່ບໍ່? ມີບໍ່? ອໍ ນັ້ນໜໍ ໂດຍ ໂດຍ ແລ້ວກໍມີອັນນ້ອງພໍ່ຢູ່ນຳແດ່ເນາະ. ແມ່ນແລ້ວ. ອໍ ໂດຍ. ແຕ່ລະມື້ເຮົາເຮັດໄຮ່ເຮັດສວນແມ່ນບໍ່? ບໍ່ ບໍ່ເຮັດຫຍັງເທື່ອ. ຮະ? ບໍ່ເຮັດຫຍັງ. ບໍ່ເຮັດ. ເຈົ້າ. ບໍ່ ອັນເຮົາປູກເຂົ້າ ເຮັດອັນຫຍັງກໍ ເຮັດໄຮ່ປູກເຂົ້າແມ່ນບໍ່? ບໍ່ ອາຊີບຂອງອີ່ແມ່ນະ? ປູກແຕ່ເຂົ້າ. ປູກເຂົ້າ. ອໍ ເຮົາປູກມັນຕົ້ນບໍ່ແມ່? ບໍ່ປູກເທື່ອ. ບໍ່ປູກເທື່ອ. ປີນີ້ນະ ປີນີ້ປູກບໍ່? ປີນີ້ບໍ່ປູກເທື່ອ. ບໍ່ປູກເນາະ. ເຈົ້າ. ປູກແຕ່ອັນເຂົ້າແມ່ນບໍ່? ເຈົ້າ. ອໍ ແລ້ວສ່ວນຫຼາຍເຮົາກິນອັນເຂົ້າຈ້າວແມ່ນບໍ່ແມ່? ແມ່ນ. ເຂົ້າຈ້າວເນາະ. ແມ່ນ. ເຂົ້າຈ້າວກິນ. ແລ້ວນ້ອງຢາກ ເຂົ້າໜຽວແລ້ວບໍ່ກິນ. ໂດຍ ໂດຍ ຢາກຮູ້ວ່ານ້ອງໃໝ່ນີ້ແມ່ນແທ້ບໍ່ 13 ປີ ລູກອີ່ແມ່ນະ ນະ? ຫື? ເອົາໄມໃຫ້ແມ່ນະ ນ້ອງ ເອົາໄມໃຫ້ແມ່ດູ. ນ້ອງໃໝ່ເວົ້າອັນພາສາລາວບໍ່ຄ່ອຍໄດ້ເນາະ. ລອງໜີບໃຫ້ແມ່ດູ. ບໍ່ ໜີບເປັນບໍ່? ບໍ່ ເອົາມາທາງນອກ ອັນຕົ້ນ ແມ່. ໂອ້ ນ້ອງຈິກາ ມາ ອັນນີ້ມາກໍໄດ້ມາ. ເດີ ອະນຸຍາດເດີແມ່ເດີ. ເອົາເນາະ ມາຟັງເລື່ອງລາວຂອງຄອບຄົວ. ໜີບນີ້ເນາະ. ອຶບ ໂອເຄ ບັດນີ້ໄດ້ແລ້ວ. ເຫັນສີບໍ່ ນ້ອງໃໝ່? ເຫັນສີບໍ່? ສີແມບໆໆຢູ່. ໂອເຄເນາະ. ໂອ້ ອາກາດຮ້ອນແຮງຢູ່ພີ່ນ້ອງເນາະ. ຮ້ອນວ່າ ມັນບໍ່ມີແດດ ແຕ່ວ່າມັນອົບເອົ້າເນາະ. ແລ້ວລູກນີ້ຈັກປີແລ້ວ ນ້ອງໃໝ່ນະ? ດຽວນີ້ໃຫ້ 15 ປີ. 15 ປີ. ເຈົ້າ. ສະແດງວ່ານ້ອງໃໝ່ເວົ້າຢອກເຮົາຊື່ໆ ມື້ນັ້ນພີ່ນ້ອງເນາະ. ຄລິບທີ່ແລ້ວວ່າ 13 ປີ ແລ້ວບ່າວນຶກກໍເບິ່ງຢູ່ ແລ້ວກໍ FC ກໍຫຼາຍຄົນຄອມເມັນມາວ່າ ເອົ້າ ນ້ອງໃໝ່ຄືວ່າເປັນຜູ້ສາວໃຫຍ່ແລ້ວເດ້ ບໍ່ແມ່ນຕິ 13 ປີ. ບາງຄົນກໍວ່ານ້ອງໃໝ່ອັນແຈ້ງເກີດຊ້າໂພດຕິ ເຂົາວ່າຈັ່ງຊີ້ຫັ້ນນະ. ຄວາມຈິງແລ້ວນ້ອງໃໝ່ 15 ປີເດີທຸກຄົນເນາະ. ນ້ອງໃໝ່ 15 ປີເນາະ 15 16 17 18 ອີກ 3 ປີກໍສົມລົດໄດ້ແລ້ວທຸກຄົນເນາະ ແຕ່ງງານໄດ້ແລ້ວ. ເຫັນວ່ານີ້ແຕ່ປີປາຍ. ຜູ້ນີ້ນະ? ຜູ້ນັ້ນແຕ່ 5 ປີ ຜູ້ນັ້ນແຕ່ 8 ປີ. ໂດຍ ໂດຍ ໂດຍ. ໂອ້ຍ ອາຍລີ້ນ ໂອ້ຍ ມັນ ກິນຂະໜົມ ເອົາຂະໜົມໃຫ້ ນີ້ຈິປູ ນີ້ຈິປູ ຂະໜົມ ຂະໜົມເດີ. ນີ້ກໍບໍ່ໃຊ່ ເຫັນໝົດບໍ່? ເຫັນໝົດບໍ່? ເຮົາເປັນນ້ຳກິນນີ້ແຫຼະ ເຮົາກິນອັນນ້ຳ ເຮົາເຮັດນ້ຳບາດານ ເຈາະນ້ຳບາດານ ຫຼືວ່ານ້ຳສ້າງ? ນ້ຳສ້າງ. ນ້ຳສ້າງເດ້. ເຈົ້າ. ນ້ຳກອກກໍດຶກ ອັນເມື່ອກີ້ລູກຄືວ່າເຫັນຢູ່ ບໍ່ມາຫັ້ນ ເຂົາກິນນ້ຳສ້າງ. ອໍ ບາງມື້ກໍມັນກໍອອກ ບາງມື້ກໍບໍ່ອອກເນາະ ນ້ຳກອກເນາະ. ແມ່ນ. ອໍ ບາງມື້ມັນກໍ ກິນນ້ຳສ້າງຢູ່ໝໍ້ຫັ້ນ. ອໍ ຄັກໆໆເນາະ. ເພາະວ່າເຮົາກໍຢູ່ອັນ ຢູ່ໝໍ້ຫັ້ນສະບາຍ ແຄມຫ້ວຍເດ້ເນາະ. ຢູ່ແຄມຫ້ວຍແລ້ວ ແມ່ນ ເຮົາເຮັດນ້ຳສ້າງມັນກໍ ແມ່ນ ມີນ້ຳຫຼາຍຫັ້ນເນາະ. ແມ່ນ ສະບາຍ. ແລ້ວເຮົາບໍ່ກິນນ້ຳດື່ມເນາະ ເຮົາກິນແຕ່ນ້ຳສ້າງແມ່ນບໍ່? ແມ່ນ. ເຮົາຈະຕົ້ມກິນ. ເອີ ຕົ້ມກິນ ຕົ້ມກິນເນາະ. ເຈົ້າ. ຕົ້ມກິນເພື່ອບໍ່ໃຫ້ເປັນພະຍາດເນາະ. ແມ່ນ. ອັນນີ້ຕົ້ນນ້ອງ ອັນນີ້ແມ່ນນ້ອງພໍ່ແມ່ນບໍ່? ແມ່ນ. ກິນຂະໜົມແຊບຢູ່. ກາກາ ວ່າຈັ່ງໃດ ແມ່ນບໍ່? ກາກາບໍ່ນ້ອງໃໝ່? ແຊບ ກາກາ ແຊບບໍ່? ຊິວ່າຈັ່ງໃດ? ແຊບ ກາ ກາບໍ່? ກາບໍ່ເນາະ. ລາວຕອບໄດ້ບໍ່? ລາວຕອບບໍ່ໄດ້ນະ. ປິ່ນກ້ອງໄປພຸ້ນໃຫ້ ລາວຕອບບໍ່ໄດ້ນະ. ເຄີຍຕອບໃຫ້ລາວ ລາວກໍຮູ້ ລາວຕອບບໍ່ໄດ້. ໂດຍ ຢູ່ບ້ານເຮົານີ້ກໍເດັກນ້ອຍຫຼາຍເນາະ. ແມ່ນ. ເມື່ອກີ້ອັນເຫັນອັນລູກສາວຫຼິ້ນນຳເດັກນ້ອຍຢູ່ແມ່ນບໍ່? ແມ່ນ. ແມ່ນ. ຢູ່ເຮືອນນີ້ເນາະ ແມ່ນເຮືອນອັນພີ່ນ້ອງເຮົາບໍ່? ແມ່ນ. ໂດຍ ໂດຍ. ມື້ນີ້ພັກຜ່ອນເນາະແມ່ເນາະ ບໍ່ໄປໄຮ່ເນາະ. ມື້ນີ້ພັກຜ່ອນ ບໍ່ໄດ້ໄປຫຍັງ. ເນາະ. ແມ່ກິນເຂົ້າເຊົ້າແລ້ວບໍ່? ກິນເຂົ້າເຊົ້າແລ້ວລະ. ກິນແລ້ວ. ເຈົ້າ. ເຮັດຫຍັງກິນ? ເຮັດຫຍັງກິນ? ບໍ່ຫຍັງກິນ ກິນແຕ່ຜັດມາ. ຮະ? ກິນແຕ່ໄຂ່. ອໍ ພວກໄຂ່. ເຈົ້າ. ອໍ ບາງມື້ກະ ເຮົາກະ ຄັນບໍ່ມີຫຍັງກິນ ເຮົາກະຫາ ອັນລູກໄດ້ຍິນວ່າ ອັນຊົນເຜົ່າເຮົານີ້ກິນເຂົ້າເຈົ້າລ້າໆບໍ່? ແມ່ນ. ເອີ້ນວ່າອັນເຂົ້າອາບນ້ຳນະ ກິນເຂົ້າອາບນ້ຳ ແບບເອົາເຂົ້າໃສ່ອັນຖ້ວຍ ແລ້ວກະເອົານ້ຳໃສ່ເນາະ. ແມ່ນລະ. ຄ້າຍໆແບບອາບນ້ຳຫັ້ນນະ ເຂົາວ່ານະ. ກິນເຂົ້າໃສ່ນ້ຳ. ອາບນ້ຳ ໃສ່ນ້ຳ. ແມ່ນ. ກະແຊບກະອີ່ມຢູ່ເນາະ ແມ່ນບໍ່? ອີ່ມເນາະເຈົ້າ. ອີ່ມແຕ່ວ່ານ້ອຍໃຈຊິ. ແມ່ນ. ແມ່ນບໍ່? ແມ່ນ. ໂດຍ ໂດຍ. ໂອ້ ອັນ ບັດນີ້ເຮົາຮູ້ແລ້ວເນາະ ອັນນ້ອງໄມ້ຫັ້ນນະ ຈັກປີຫັ້ນເນາະ ມື້ນັ້ນແມ່ນວ່າ 13 ປີເນາະ. ເຮົານຶກກໍບໍ່ເຊື່ອ ແລ້ວກໍ FC ຫຼາຍຄົນກໍບໍ່ເຊື່ອເນາະ. ເພາະວ່ານ້ອງ ອ້າວ 13 ປີ ຄືວ່າເປັນຜູ້ສາວໃຫຍ່ແລ້ວເດ້ ວ່າຊັ້ນ. 13 ປີແລ້ວ ບໍ່ໄດ້ເປັນສາວເທື່ອນະ. ແມ່ນ ຄັນ 13 ປີກໍ 15 ປີແລ້ວເປັນສາວແທ້ແລ້ວ. ໂດຍ ແລ້ວນ້ອງສາວຫັ້ນເດ? ນ້ອງສາວ ອັນນ້ອງຂອງ ນ້ອງໄອ້ໄມ້ ຈັກປີ ຈັກປີ? ແມ່ນ 8 ປີ. 8 ປີ. ເຈົ້າ. 8 ປີ ເຂົ້າຮຽນຢູ່ບໍ່? ຍັງບໍ່ເຂົ້ານະ. ບໍ່ເຂົ້າ. ລາວບໍ່ຢາກເຂົ້າ. ບໍ່ ລາວໄປເຂົ້າ ລາວໄປ ລາວບໍ່ຢາກເຂົ້າ ລາວ ຄືເອື້ອຍ ໂອ້ ຊັ້ນນະ. ລາວຄືອີຕີມືລາວ ໄຫ້ລາວມາ ລາວບໍ່ໄປລະ. ນ້ອງໄມ້ບໍ່ ຫຼືວ່ານ້ອງສາວລາວ? ນ້ອງໄມ້. ນ້ອງໄມ້ເນາະ. ເຈົ້າ. ແລ້ວນ້ອງ 8 ປີນີ້ເຂົ້າຮຽນແລ້ວບໍ່? ເຂົ້າ. ເຂົ້າຢູ່. ປໍຫຍັງເລາະ? ປໍ 2. ປໍ 2. ອໍ ປໍ 2 ໃຫ້ເຂົາເຂົ້າຮຽນດອກແມ່ເດີ. ເຈົ້າ. ເສຍດາຍເນາະ ນ້ອງໄມ້ບໍ່ໄດ້ເຂົ້າຮຽນ ທີ່ຕົ້ນນ້ອງໄມ້ ພີ່ນ້ອງເນາະ. ອະນາຄົດນີ້ມັນອັນນັ້ນເນາະ ເຮົາບໍ່ຮູ້ຕົວໜັງສືນີ້ ມັນ ເຮົາບໍ່ຮູ້ຫຍັງເນາະ. ມື້ນັ້ນຖາມນ້ອງໄມ້ວ່າ ແຕ່ລະມື້ກິນເຂົ້າກັບຫຍັງ? ກິນເຂົ້າລ້າໆ ວ່າຊັ້ນ ນ້ອງໄມ້ ກິນເຂົ້າອາບນ້ຳ ກິນເຂົ້າອາບນ້ຳ ພີ່ນ້ອງເນາະ. ກິນເຂົ້າສະໜາມ. FC ຫຼາຍຄົນກໍມັກເບິ່ງນ້ອງໄມ້ເນາະ ໃຫ້ມາຫຼິ້ນນຳນ້ອງໄມ້ຕະຫຼອດ ກໍມາຫຼິ້ນ. ໃຊ່ ໃຊ່. ມື້ອື່ນນີ້ໄປໄຮ່ບໍ່? ໄປສວນບໍ່ແມ່? ມື້ອື່ນໄປບໍ່? ໄປເນາະ. ເຈົ້າ. ໄຮ່ເຮົາໄກບໍ່? ກໍບໍ່ໄກ. ບໍ່ໄກ. ຢູ່ມໍ່ ຍ່າງໄປປະມານຈັກຊົ່ວໂມງ? ຮອດ 30 ນາທີ. 30 ນາທີ. ເຈົ້າ. ອໍ ຢູ່ມໍ່ໆນີ້ຊື່ເນາະ. ຢູ່ມໍ່. ໂດຍ ໂດຍ. ໄປທາງໃດ? ທາງນີ້ບໍ່? ໄປທາງນີ້. ທາງນີ້ເນາະ. ທາງນີ້. ໄຮ່ເຮົາຢູ່ເທິງນີ້ບໍ່? ໄປຮອດຢູ່ເທິງ ເຂົາປູກມັນແຕ່ຂຶ້ນໄປ. ເຫັນ ເຫັນ ເຫັນ. ເຈົ້າ. ອັນທາງຂີ່ລົດມາເມື່ອກີ້ກໍເຫັນຢູ່ ສວນມັນຫັ້ນເນາະ. ເຈົ້າ ແມ່ນ. ສວນມັນຕົ້ນ ແລ້ວກໍທາງເທິງຫັ້ນເນາະ. ໂດຍ ໂດຍ. ເມື່ອກີ້ຊື້ອັນ ມື້ນັ້ນຊື້ອັນຊີ້ນໝູໃຫ້ ແລ້ວອັນໄມ້ບອກບໍ່? ໄອ້ໄມ້ເອົາມາໃຫ້ກິນລະ. ເຮັດແນວໃດກິນ? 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 ອັນ ເຂົາອັນ ຄົວກິນຫັ້ນແຫຼະ. ບໍ່ ອັນເຮັດອັນແກງບໍ່? ປີ້ງ ແກງຫັ້ນແຫຼະ. ແກງເອົາເນາະ. ເຈົ້າ. ແກງ ແຕ່ວ່າແກງລ້າໆບໍ່ ຫຼືວ່າເຮົາໃສ່ຜັກ? ບໍ່ຍັງໃສ່. ໂດຍ ໂດຍ ໂດຍ. ໂອ້ ໂອ້ ກໍ ບັດນີ້ມາປ່ຽນອັນອາຫານບັດນີ້ເນາະ. ມື້ນັ້ນແມ່ນບໍ່ໄດ້ຊື້ອັນຊີ້ນໝູໃຫ້ນ້ອງໄມ້ ບັດນີ້ລາວຊື້ອັນ ປ່ຽນອາຫານເດ້ເນາະ ຊື້ອັນປານິນໂຕໃຫຍ່ເນາະ ໂລໜຶ່ງພີ່ນ້ອງເນາະ. ບໍ່ໃຫ້ເດີ ກິນຂະໜົມເດີ ກິນຂະໜົມເດີເນາະ. ເກັ່ງໆ ຄືອັນເອື້ອຍ ລາວບໍ່ເອົາອອກຫັ້ນ. ອໍ ເອົາໃຫ້ອັນໄມ້ກໍໄດ້ ໄມ້ ໃຊ່ໄມ້ ມາ ມາເດີ ລູກຂໍອະນຸຍາດເດີ. ອຶບ ເອົາໄມ້ ນີ້ໃຫ້ນ້ອງໄມ້ບັດນີ້ ອະນຸຍາດເດີນ້ອງໄມ້. ໃຫ້ມັນຈັ່ງໃດ ລາວຢ້ານ. ໂອເຄ ຢ້ານ ໃຫ້ນ້ອງໄມ້ປາກບັດນີ້ ໃຫ້ນ້ອງໄມ້ເວົ້າເນາະ. ນ້ອງໄມ້ຮ້ອງເພງພາສາອັນມົ້ງນີ້ເປັນບໍ່? ເປັນ ມື້ກ່ອນນີ້ເຂົາມາກິນດອງ ໄມ້ໄປຮ້ອງເພງ ມ່ວນແທ້ມ່ວນວ່າ. ແທ້ນະ ແທ້ນະໄມ້. ແມ່ເບິ່ງກ້ອງພຸ້ນ ຮ້ອງຈັກສອງຄຳສາມຄຳໄດ້ບໍ່? ຄືຕົວຢ່າງເນາະ ສົມມຸດອ້າຍຮ້ອງເນາະ ອ້າຍມັກອັນຮ້ອງໃຫ້ນ້ອງນ້ຳຝົນຟັງວ່າ. Ku nyia ko ai duk chi pau lu mong. ປະມານນີ້ນີ້ນະ ລອງຮ້ອງໄດ້ບໍ່? ຢູ່ດອງເຂົາກະ ຮ້ອງໄດ້ ລາວນະອາຍນະ. ໂອ້ ຕອນນີ້ນະອາຍເນາະ. ລາວຮ້ອງໄດ້. ໂດຍ ໂດຍ ເນາະ. ໃຊ່ ໃຊ່ ມາໄດ້ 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 ມາໄດ້. ແມ່ພາລູກອັນນັ້ນກ່ອນກໍໄດ້ ເຂົ້າໄປໃນເຮືອນ ລາວໄຫ້ ລາວຢ້ານບໍ່? ດຽວຊິລົມນຳ ໄມ້ຫັ້ນນີ້. ໂອ້ ເປັນຫຍັງ? ມັນເປັນຕົ້ມນ້ຳຫັ້ນເນາະ ຕົ້ມນ້ຳແລ້ວລາວຮ້ອນແທ້ວ່າລາວ ໂອ້ ລາວໄປຈັບໂດນນ້ຳຕົ້ມມາ ນ້ຳລວກ ນ້ຳຮ້ອນລວກຫັ້ນບໍ່? ໂອ້ ເຈັບ. ມັນແຮງວ່າຂີ້ຕົ້ມເຂົານີ້ມັນແຊບເດ້ ມັນແຊບ ມັນອັນນັ້ນ. ໂອ້ ລາວເຮັດຈັ່ງໃດຄືບໍ່ອັນ ໂອ້ ແຮງບໍ່ມີຢາເນາະ. ແລ້ວລ້າງ ລ້າງ ລ້າງ ແລ້ວເອົາຜ້າອັນນ້ອຍໆມາພັນ ພັນອັນແມ່ ຢ້ານມັນແມ່ນບໍ່ ອັນມັນນັ້ນນະ ມັນເປັນອັນຫຍັງເກາະ ພະຍາດເຂົ້າອັນຂີ້ດິນນະ ມັນບໍ່ດີງ່າຍເດ້. ເອົາອັນຫຍັງມາພັນ. ໄປເລີຍ. ໄປຫຼິ້ນກ່ອນກໍໄດ້ ດຽວມາລົມນຳນ້ອງ ຂີ້ຢ້ານ ດຽວມາລົມນຳນ້ອງໃໝ່ກໍໄດ້ເນາະ. ໂອເຄ ໂອເຄ ນ້ອງໃໝ່ເວົ້າ. ໂດຍ ບໍ່ຕ້ອງຢ້ານເດີ ອ້າຍບໍ່ແມ່ນໂຈນ ອ້າຍບໍ່ແມ່ນຄົນລັກເດັກນ້ອຍດອກ ມາສຳພາດຜູ້ສາວມົ້ງເນາະ. ຢາກຮູ້ວິຖີຊີວິດຂອງອັນ ແມ່ນ ຢາກຮູ້ວິຖີຊີວິດເນາະ ການດຳລົງຊີວິດຂອງຜູ້ສາວມົ້ງຢູ່ໃນຊົນນະບົດລາວທາງເໜືອເນາະ. ນີ້ນະພີ່ນ້ອງເນາະ ໝູ່ບ້ານນີ້ແມ່ນບ້ານຫຍັງຮູ້ບໍ່? ລອງເວົ້າໃຫ້ອ້າຍຟັງດູ. ບ້ານ ບ້ານຫ້ວຍສະແງນ. ເມືອງ ເມືອງໄຊຍະ ບູລີ ບູລີ ໄຊບູລີເດີເນາະ. ແຂວງ ແຂວງ ໄຊຍະ ໄຊຍະ ບູລີ ໄຊຍະບູລີ. ລອງເວົ້າຄືນດູ ລອງເວົ້າຄືນດູ. ນ້ອງໃໝ່ຢູ່ບ້ານ ເນາະ ຢູ່ບ້ານຫ້ວຍສະແງນ. ເວົ້າຕໍ່ ເມືອງ ເມືອງໄຊຍະບູລີ. ແຂວງ ເຂີນອາຍ ແຂວງ ແຂວງຫຍັງ? ອ້າຍເວົ້າເມື່ອກີ້ນີ້ນະ ໄຊຍະບູລີ. ມັນກໍຄືເມືອງຫັ້ນເດ້ ແຂວງຫຍັງ? ເມືອງໄຊຍະ ເມືອງໄຊຍະ ແລ້ວກໍແຂວງ ແຂວງໄຊຍະ. ເກັ່ງ ເກັ່ງ ເກັ່ງເນາະ. ນ້ອງໃໝ່ແບບບໍ່ໄດ້ເຂົ້າໂຮງຮຽນພີ່ນ້ອງເນາະ ກໍເລີຍສື່ສານກັນຍາກໜ້ອຍໜຶ່ງເນາະ. ນ້ອງໃໝ່ເນາະ ພາອ້າຍເລາະຫຼິ້ນຕາມນີ້ເບິ່ງໜຶ່ງໄດ້ເນາະ. ໄປເລາະເບິ່ງບໍລິເວນເຮືອນນ້ອງນີ້ນະເນາະ. ໄດ້ເນາະ ໄດ້ບໍ່? ໝາເຫົ່າເຮົາບໍ່? ໝາກັດເຮົາບໍ່? ບໍ່ ບໍ່ກັດເນາະ. ໄປຫຼິ້ນບຶດໜຶ່ງເນາະ. ຍ່າງຫຼິ້ນຕາມບໍລິເວນບ້ານ ຫຼືວ່າເຮືອນຂອງນ້ອງໃໝ່ເນາະ. ມາ ໄປ ໄປ ເອົາ ເຈົ້າມັນຊື່ເຂົາຕື່ນ ໄປເລາະຫຼິ້ນຕາມອັນນີ້ ນີ້ກໍໂຄ້ງໄປພຸ້ນເນາະ. ຢູ່ບ້ານເຮົານີ້ ຢູ່ໝູ່ບ້ານເຮົານີ້ ນ້ອງຮູ້ວ່າມີອັນຈັກຄອບຄົວ? ບໍ່ຮູ້. ແຕ່ວ່າຕາມອ້າຍເບິ່ງນີ້ຄືວ່າ 100 ປາຍຄອບຄົວນີ້ລະ. ຫຼືວ່າບໍ່ຮອດບໍ່? ນ້ອງໃໝ່ ຄ່ອຍໆຍ່າງໄປກໍໄດ້. ຢູ່ອັນເຂດນີ້ນີ້ແມ່ນອັນພີ່ນ້ອງເຮົາບໍ່? ແມ່ນ ແມ່ນ. ອໍ ໂດຍ ໂດຍເນາະ. ເມື່ອກີ້ກ້ອງເຮົາມັນຮ້ອນພີ່ນ້ອງ ແລ້ວມັນກໍເລີຍດັບ ຖ່າຍປະມານ 20 ປາຍນາທີກໍມັນດັບຫັ້ນນະ. ດຽວເຮົາຊິຖາມນ້ອງໃໝ່ເນາະ. ນ້ອງໃໝ່ເຮັດໄຮ່ນີ້ໄດ້ເຂົ້າຫຼາຍບໍ່? ບໍ່ໄດ້ຫຼາຍ ບໍ່ໄດ້ຫຼາຍ. ລະປີໜຶ່ງນີ້ເຮັດໄດ້ຈັກເປົາ? ຮູ້ເປົາບໍ່? ເປົາເຂົ້າຫັ້ນນະ ໄດ້ປະມານຈັກເປົາ? ປະມານ 20 ເປົາ. 20 ເປົາ. ແລ້ວກຸ້ມກິນບໍ່? ບໍ່ ບໍ່ກຸ້ມ ບໍ່ກຸ້ມກິນ. ແມ່ນ. ອໍ ແລ້ວນ້ອງໃໝ່ຍັງໄປຊື້ກິນຢູ່ແມ່ນບໍ່? ຍັງຊື້ກິນບໍ່? ຮັບຈ້າງບໍ່? ແມ່ນ. ຖ້ານ້ອງໃໝ່ນີ້ໄປຮັບຈ້າງນີ້ ນ້ອງໃໝ່ຊິ ນ້ອງໃໝ່ເຮັດຫຍັງ? ວຽກໄປຮັບຈ້າງນະ. ໄປເຮັດ ເຮັດຫຍັງ? ເຮັດໄຮ່. ຮະ? ເຮັດໄຮ່ ເຮັດໄຮ່ ຫຼືວ່າທາງສວນເຂົາ ແລ້ວເຂົາເອົາເງິນໃຫ້ບໍ່? ແມ່ນ. ອໍ ແລ້ວເຂົາກໍເອົາເງິນໃຫ້ເຮົາ ເຮົາກໍເອົາເງິນໄປຊື້ເຂົ້າຊື້ນ້ຳກິນແມ່ນບໍ່? ແມ່ນ. ໂດຍ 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 ເນາະ. ເມື່ອກີ້ເຮົາກໍມາຮອດນີ້ແລ້ວພີ່ນ້ອງ ພໍດີອັນກ້ອງເຮົາດັບເນາະ. ນ້ອງ ແລ້ວບັດນີ້ ມື້ໜຶ່ງແລ້ວໝາເຂົ້າຈັກໂລ? 10 ຄົນກິນແລ້ວຈັກໂລ? ຈັກໂລອັນຫຸງເຂົ້າຫັ້ນນະ? ປະມານ 2. 2 ໂລ. ໂອ້ ເຂົ້າເຈົ້າແມ່ນບໍ່? ແມ່ນ. ໂອ້ ຖືວ່າປະຢັດເນາະ. ຖືວ່າຄອບຄົວຂອງນ້ອງໃໝ່ນີ້ແບບກິນປະຢັດເນາະ. 2 ໂລແມ່ນບໍ່? ແມ່ນ. ອໍ ໂດຍ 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 ເນາະ. ອັນນີ້ແມ່ນຕົ້ນໝາກມ່ວງເຮົາບໍ່? ແມ່ນ. ຮະ? ບໍ່ແມ່ນ. ບໍ່ແມ່ນ. ເອົາ ເມື່ອກີ້ນ້ອງໃໝ່ວ່າແມ່ນເດ້. ໂດຍ. ອໍ ໝາກມ່ວງຫຍັງນີ້ຮູ້ບໍ່? ໝາກມ່ວງກຳປັ້ນບໍ່? ເບິ່ງດູ. ບໍ່ຮູ້. ແມ່ນຫຍັງ? ຢູ່ເຮືອນນ້ອງໃໝ່ນີ້ ມັນມີຕົ້ນຫຍັງເດ້? ບໍ່ມີ. ບໍ່ມີ. ໂອ້ ອັນນີ້ເຂົາລ້ຽງເປັດລ້ຽງໄກ່ຫຼາຍເນາະ. ນ້ອງໃໝ່ລ້ຽງເປັດລ້ຽງໄກ່ຫຼາຍບໍ່? ບໍ່ລ້ຽງຈັກໂຕເລີຍ? ແມ່ນ. ອໍ ລ້ຽງແລ້ວຕາຍ. ນ້ອງໃໝ່ບໍ່ເກືອເຂົ້າມັນຕິ ແມ່ນບໍ່? ແມ່ນ. ເອົ້າ ຄືວ່າແມ່ນຊັ້ນນະ. ນ້ອງໃໝ່ຍັງເວົ້າບໍ່ຄ່ອຍໄດ້ປານໃດເທື່ອເນາະ. ໂອເຄ. ໂອ້ ຕົ້ນໝາກພ້າວເນາະ. ນ້ອງຢາກກິນໝາກພ້າວບໍ່? ບໍ່ຢາກ. ບໍ່ຢາກ. ໂດຍ ໂດຍ. ໂອ້ ຢູ່ນີ້ ຢູ່ມໍ່ອັນຫ້ວຍນີ້ ເຮົາລ້ຽງເປັດລ້ຽງໄກ່ກະຄັກຢູ່ເນາະ. ມັນໄປກິນນ້ຳຢູ່ຫ້ວຍນີ້ເດ້. ອັນນີ້ຫ້ວຍອັນນີ້ມີຊື່ວ່າຈັ່ງໃດ ຮູ້ບໍ່? ບໍ່ຮູ້. ບໍ່ຮູ້. ໂອ້ ມື້ນີ້ກະຟ້າບົດຢູ່ພີ່ນ້ອງ ແລ້ວກະມີແດດເນາະ ມີແດດທາງນີ້ເນາະ. ແລ້ວທາງນີ້ມັນຟ້າບົດ ຝົນຊິຕົກຈັກໜ້ອຍນີ້ນະ. ນ້ອງຢາກເຂົ້າແລ້ວບໍ່? ບໍ່. ບໍ່ຢາກເທື່ອ. ຕອນນີ້ຈັກໂມງ ນ້ອງໃໝ່? 10 ໂມງ. 10 ໂມງ. 11. ຮະ? 11. 11 ໂມງ. ແມ່ນ. ອໍ ແລ້ວປົກກະຕິນ້ອງໃໝ່ກິນເຂົ້າທ່ຽງ ຫຼືວ່າກິນເຂົ້າສວຍຫັ້ນນະ ຈັກໂມງ? ປະມານ ປະມານ 2 ໂມງ. 2 ໂມງ. ແມ່ນ. ປາໂທ້ ໂອເຄ. ບັນຍາກາດເນາະ ຢູ່ໃນບ້ານຂອງນ້ອງໃໝ່ເນາະ. ແບບກະເຢັນດີພີ່ນ້ອງ ເພາະວ່າມີຕົ້ນໄມ້ກິນໝາກຫຼາຍພີ່ນ້ອງເນາະ. ໝາກມ່ວງ ໝາກຂາມ ໝາກມ່ອນໄຂ່ພີ່ນ້ອງເນາະ. ເຂົາກະປູກຕົ້ນໄມ້ກິນໝາກຫຼາຍໆເນາະ. ມື້ອື່ນນີ້ໄປໄຮ່ບໍ່? ໄປ. ໂດຍ. ເມື່ອກີ້ອ້າຍຄືວ່າເຫັນແມ່ນ້ອງເອົາອັນໃໝ່ ເອົາອີ່ຫຍັງ ດຽວຢຸດກ່ອນ ເອົາອັນອີ່ຫຍັງແບບເປົ່າອັນນັ້ນນະ. ບໍ່ມີພັດລົມບໍ່? ບໍ່ມີ. ບໍ່ມີ. ອໍ ບໍ່ມີ ຄືບໍ່ຊື້ຊັ້ນນະ? ບໍ່ມີເງິນ. ແມ່ນ. ບໍ່ມີເງິນຊື້ພັດລົມວ່າຊັ້ນພີ່ນ້ອງເນາະ. ໂອ້ຍເນາະ FC ຜູ້ໃດໃຈດີຊື້ພັດລົມໃຫ້ໜ້ອຍນະ. ເມື່ອກີ້ເຫັນອັນແມ່ຂອງນ້ອງໃໝ່ເນາະ ນ້ອງໃໝ່ເອົາອັນແບບເຂົ້າສານອັນແປະພີ່ນ້ອງເນາະ ແລ້ວກະຫວີຢູ່ເມື່ອກີ້ພີ່ນ້ອງເນາະ. ໂອເຄນ້ອງໃໝ່ ອ່ະ ມາລົງມື້ນີ້ໄດ້ບໍ່? ມີໝາບໍ່? ບໍ່ມີ. ບໍ່ມີເນາະ. ໂອເຄ ລະວັງເດີ. ໝາກັດບໍ່ນີ້? ໝານີ້ ອັນນີ້ໝາໃຜນີ້? ຮະ? ແມ່ນອ້າຍ ແມ່ນ ໝາອ້າຍ. ແມ່ນ. ໂດຍ ໂດຍ ໂດຍ. ມັນມີລົມແລ້ວບັດນີ້ນ້ອງໃໝ່. ອັນນີ້ມັນເຮືອນພີ່ນ້ອງເຮົາບໍ່? ແມ່ນ. ໂດຍ ໂດຍ. ພໍ່ແມ່ນ້ອງ ພໍ່ນ້ອງຈັກປີແລ້ວ? ບໍ່ຮູ້. ບໍ່ຮູ້. ປະມານ ອ້າຍເຫັນຢູ່ເມື່ອກີ້ນະ ພໍ່ນ້ອງ ແຕ່ບໍ່ທັນຖ່າຍໃຫ້ທຸກຄົນໄດ້ເບິ່ງເນາະ ເຫັນແຕ່ແມ່ເນາະ. ແລ້ວແມ່ເດ ແມ່ຈັກປີ? ປະມານ 30 ປາຍປີບໍ່? ແມ່ນ. ແລ້ວນ້ອງໃໝ່ແມ່ນ 15 ປີແມ່ນບໍ່? ແມ່ນ. ມື້ນັ້ນເວົ້າຕົວະອ້າຍເດ້. ເວົ້າຕົວະອ້າຍ ນຶກວ່າ 13 ປີ. ອ້າຍເບິ່ງແລ້ວຜູ້ໃຫຍ່ເດ້. ອັນນີ້ແມ່ນກ້ວຍເຮົາບໍ່ນະ? ບໍ່ ບໍ່ແມ່ນ. ບໍ່ແມ່ນ. ໂດຍ. ເມື່ອກີ້ລືມຖາມອັນຊື່ແມ່ແລ້ວກໍພໍ່ຂອງນ້ອງໃໝ່ເນາະ. ແມ່ຊື່ວ່າຈັ່ງໃດກໍ? ແມ່ນ້ອງໃໝ່ນະ. ແມ່ນະ? ແມ່ນ. ຊື່ແບບເປັນຜູ້ສາວ ຕອນເປັນຜູ້ສາວຫັ້ນນະ ຊື່ວ່າຈັ່ງໃດ? ຊື່ນາງໄມ້ເຊົາ. ໄມ້ເຊົາ. ເຈົ້າ. ອໍ ແລ້ວບັດນີ້ນ້ອງໃໝ່ກໍຊື່ໃໝ່ເນາະ. ເຈົ້າ. ອໍ ຊື່ນາງໃໝ່. ນ້ອງໃໝ່ນີ້ເປັນລູກກົກຂອງອີ່ແມ່ແມ່ນບໍ່? ແມ່ນແລ້ວ. ອໍ ລູກນ້ອງໃໝ່ເນາະ ເກີດນ້ອງໃໝ່ແລ້ວກໍເກີດຜູ້ນີ້ແມ່ນບໍ່? ເອີ ເກີດ. ໂອ້ ແລ່ນເນາະ. ອໍ ແລ້ວກໍອີກສອງຄົນແມ່ນບໍ່? ແມ່ນ. ຍັງຜູ້ໜຶ່ງໄປເລາະ. ອໍ ແລ້ວພໍ່ບໍ່ມາເທື່ອບໍ່? ພໍ່ໄປເລາະບໍ່? ພໍ່ໄປເລາະບໍ່ມາ. ໂດຍໆ ໄປເລາະຢູ່ກາງບ້ານນີ້ຕິ? ເອີ ຢູ່ກາງບ້ານນີ້. ເຮົາບໍ່ມີໄກ່ບໍ່ແມ່? ມີແຕ່ໄກ່ປ່າ. ໄກ່ປ່າ? ອັນນີ້ໄກ່ປ່າບໍ່? ເຈົ້າ. ໂອ້ ແມ່ບໍ່ຂາຍບໍ່? ຖາມພໍ່. ເອີ ຕ້ອງຖາມພໍ່ກ່ອນເນາະ. ໂອ້ ພີ່ນ້ອງເນາະ ໄກ່ປ່າ. ນ້ອງໄມ ມາຢູ່ນີ້ ມາຣີວິວອັນໄກ່ປ່າດູ. ເຂົາໄປເລາະປ່າແລ້ວເຂົາເຫັນຢູ່ປ່າແລ້ວ ຈັບໄດ້ແຕ່ຕົວແມ່ມາກິນແລ້ວ ຍັງຕົວລູກ ແຕ່ຈັບໄດ້ຕົວລູກມາລ້ຽງແຕ່ຍັງ. ໂດຍ ໂດຍ ອໍ ລ້ຽງມາແຕ່ນ້ອຍບໍ່ນີ້? ເຈົ້າ ເຈົ້າ. ລ້ຽງມາແຕ່ນ້ອຍເນາະ. ເຈົ້າ. ແມ່ນອັນນ້ອງໄມໄປຈັບມາບໍ່? ບໍ່ແມ່ນ. ບໍ່ແມ່ນ. ເອົາ ອ້າຍເວົ້າຢອກຊື່ໆເດີ. ນ້ອງໄມໜ້າຈະຈັບບໍ່ໄດ້ດອກຕິ. ອັນນີ້ແມ່ນເຮົາເອົາມານ້ອຍໆແມ່ນບໍ່? ເອີ ເອົານ້ອຍມາແລ້ວ ແມ່ເກີດມາແລ້ວ ເຂົາໄປເຫັນແລ້ວ ເຂົາຈັບແຕ່ແມ່ມາກິນແລ້ວ ມາຂ້າກິນແລ້ວ ຍັງແຕ່ຕົວລູກສອງຄົນເນາະ. ໂດຍໆ ຕົວໜຶ່ງໄດ້ກັບໄປແລ້ວ. ໂດຍ. ຈັບໄດ້ແຕ່ຕົວນີ້ມາລ້ຽງ. ໂດຍໆ ໄກ່ປ່າເນາະ. ເຈົ້າ. ມັນກໍຄ້າຍໆຄືໄກ່ບ້ານແຫຼະເນາະ. ເຂົາກໍມາຖາມຫຼາຍຄົນແລ້ວ ເຂົາຢາກເອົາວ່າ ເພາະວ່າເບິ່ງກໍວ່າຖ້າເຂົາກໍຄັນຈະຂາຍແລ້ວບອກໃຫ້ເຂົາ. ໂດຍໆ ເຈົ້າ. ຄັນຂາຍນີ້ປະມານຈັກແສນນີ້ນະ? ຈະບໍ່ຮູ້ ບໍ່ໄດ້ຂາຍ ຈະບໍ່ຮູ້. 2 ແສນ 3 ແສນ. ໂອ້ຍ ຢ້ານໆ ເນາະ. ຄັນຈະຂາຍໄດ້ ອ້າຍຈະເອົາບໍ່? ດຽວຊິຖາມເບິ່ງ FC ເບິ່ງວ່າຢາກໄດ້ໄກ່. ເຈົ້າ. ໄກ່ປ່າບໍ່? ເອີ ດຽວຂໍອະນຸຍາດຖາມອີກເນາະ ແມ່ຈັກປີແລ້ວກໍ ປີນີ້ນະ? 30 ປາຍປີແລ້ວ. 30 ປາຍປີ. ເຈົ້າ. ແຕ່ວ່າບໍ່ຈື່ແບບຢ່າງຄັກແນ່ເນາະ. ບໍ່ຈື່. ບໍ່ຈື່ເນາະ. ແລ້ວພໍ່ເດ? ພໍ່ກໍ 30 ປາຍ. ພໍ່ໄດ້ 30 40 ແລ້ວຕິ. 40 ປາຍ. ເຈົ້າ. ອໍ 40 ກວ່າແລ້ວເນາະ ພໍ່ເນາະ ຂອງນ້ອງໄມເນາະ. ໂດຍ ໂອ້ຍ ຢ້ານໆ ເອົາລູກກ່ອນເນາະ. ອັນນີ້ແມ່ນຜູ້ຫຼ້າແມ່ນບໍ່? ເຈົ້າ. ໂດຍ ໂອເຄເນາະ. ບໍ່ນັ່ງ ມື້ນີ້ກະນັ່ງຢູ່ນີ້ເບິ່ງໜຶ່ງກ່ອນເນາະ. ອາດຊິປິດຄລິບແລ້ວນີ້ເນາະ ຊິລາອັນນ້ອງໄມກ່ອນແຫຼະເນາະ. ນ້ອງໄມ ຄິດຮອດ FC ບໍ່? ຄິດຮອດ. ຄິດຮອດອ້າຍນຶກບໍ່? ຮະ? ບໍ່ຄິດຮອດອ້າຍນຶກອີກ. ວ້າ ຄິດຮອດແຕ່ FC ນະ ບໍ່ຄິດຮອດ. ຖາມວ່າຄິດຮອດ FC ບໍ່? ຄິດຮອດ. ຄິດຮອດອ້າຍນຶກບໍ່? ບໍ່ ວ່າຊັ້ນພີ່ນ້ອງເນາະ. ໂອ້ຍ ມື້ໜ້າອ້າຍນຶກຊິບໍ່ພາ FC ມາຫຼິ້ນນຳນ້ອງໄມອີກແລ້ວ ຄັນເວົ້າແນວນີ້ເນາະ. ເອີ ມື້ໜ້າກະ ມື້ໜ້າອ້າຍໂທຫາ ແລ້ວກະຮັບສາຍອ້າຍເດີ. ເພື່ອຈະ ນ້ອງໄມຢາກກິນຂະໜົມຫຍັງບໍ່ ແລ້ວຊິຖ່າຍໃຫ້ຮູບໃຫ້ເບິ່ງ ແລ້ວກິນອັນນີ້ ແລ້ວກະຊິເອົາມາໃຫ້ເດີ. ໄຟຍັງຮຸ່ງຢູ່ບໍ່ນ້ອຍ? ຮຸ່ງຢູ່ບໍ່? ຍັງແຈ້ງຢູ່ບໍ່? ບໍ່ ຍັງຮຸ່ງຢູ່ບໍ່? ໄຟ ເອີ ໄດ້ລະ ໄດ້ລະ ສີຂຽວໆ. ມື້ນີ້ກະມາຫຼິ້ນນຳນ້ອງໄມພີ່ນ້ອງເນາະ ແລ້ວກະຈະໄປຫຼິ້ນນຳນ້ອງນ້ຳຝົນເດ້ເນາະ. ຄລິບຕໍ່ໄປກໍຈະໄປຫຼິ້ນນຳນ້ອງນ້ຳຝົນພີ່ນ້ອງເນາະ. ມື້ນີ້ນ້ອງໄມກໍພັກຜ່ອນ. ຄອບຄົວຂອງນ້ອງໄມ 10 ຄົນເນາະ ແລ້ວກິນເຂົ້າຫັ້ນນະ ມື້ໜຶ່ງນີ້ນ້ອງໄມວ່າກິນ 2 ໂລແມ່ນບໍ່ນ້ອງໄມ? ແມ່ນບໍ່? ແມ່ນ. ບໍ່ໄດ້ຍິນສຽງນ້ອງໄມເນາະ ຈຶ່ງຖາມຄືນ. 10 ຄົນກິນ 2 ໂລ ກໍຖືວ່າປະຢັດທີ່ສຸດແລ້ວພີ່ນ້ອງເນາະ. ແລ້ວຕອນນີ້ນີ້ ຢູ່ເຮືອນນີ້ ເຂົ້າເຈົ້າຫັ້ນນະ ມີຍັງຈັກໂລ ຮູ້ບໍ່? ຍັງຈັກໂລ? ຍັງສອງ 2 ໂລ. ອ້າວ ແລ້ວບັດນີ້ ມື້ຮືລະຊິກິນ ຊິເອົາເຂົ້າຢູ່ໃສມາກິນລະບັດນີ້ ຄັນບໍ່ມີນະ? ໄປຮັບຈ້າງ? ໄປຊື້. ໄປຊື້. ອໍ ແລ້ວເງິນຫັ້ນແມ່ນເຮົາໄປຮັບຈ້າງມາແມ່ນບໍ່? ອໍ ໂດຍ ຊື້ເຂົ້າຢູ່ໄຊຍະພຸ້ນ. ອໍ ໂດຍ ແລ້ວເມື່ອກີ້ນີ້ເຫັນອັນແມ່ເອົາອັນແຕະອັນນັ້ນ ອັນຫວີອັນລູກສາຍລາຢູ່ເມື່ອກີ້ ບໍ່ມີອັນພັດລົມແມ່ນບໍ່? ບໍ່. ອໍ ບໍ່ມີພັດລົມ. ໂດຍ ອໍ FC ເນາະ ຖ້າຜູ້ໃດໃຈດີກະຊື້ພັດລົມໃຫ້ນ້ອງແດ່ເດີເນາະ. ແຕ່ໄຟເດ້ ບໍ່ມີພັດລົມ. ຮະ? ມີໄຟແຕ່ບໍ່ມີພັດລົມ. ເຈົ້າ. ໂດຍ ແລ້ວຕອນກາງຄືນນີ້ນອນນີ້ຮ້ອນບໍ່? ຮ້ອນ. ຮ້ອນ. ໂອ້ ແລ້ວນ້ອງກະຈັບເອົາອັນນັ້ນມາຫວີເອົາບໍ່? ແມ່ນບໍ່? ໂອ້ ບໍ່ມີພັດລົມເນາະ ມີແຕ່ ບໍ່ໄດ້ນອນ ໂອ້ ຊັ້ນເນາະ ມີແຕ່ວີວີວີຢູ່ເນາະ. ອາກາດຮ້ອນພີ່ນ້ອງເນາະ. ຂະໜາດອ້າຍນີ້ກໍຍັງເປີດພັດລົມໝົດຄືນເລີຍອ້າຍນະ. ໂອເຄເນາະ ດຽວອ້າຍກໍຊິໄປຫານ້ອງນ້ຳຝົນກ່ອນເນາະ. ແລ້ວສຳລັບຄລິບນ້ອງໃໝ່ກໍຈົບພຽງໄວ້ສ່ຳນີ້ກ່ອນເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກໍບ່າວນຶກກັບນ້ອງໃໝ່ກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນເນາະ. ໄວ້ເຈີກັນໃນຄລິບຕໍ່ໄປ. ສະບາຍດີ ຍົກມືງາມໆໜ້ອຍ. ສະບາຍດີ ສະບາຍດີເນາະ. ບໍ່ຄິດຮອດອ້າຍນຶກຊ້ຳ. ມື້ໜ້າອ້າຍບໍ່ມາເດ້ ຄັນບໍ່ຄິດຮອດອ້າຍ. ຄິດຮອດ ຄິດຮອດ. ສຸດທ້າຍລະຄິດຮອດເນາະ. ບໍ່ຊື້ຂະໜົມໃຫ້ກິນໃດ໋ ຄັນບໍ່ຄິດຮອດອ້າຍນຶກເນາະ. ອ້າຍນຶກບໍ່ມາ ເອົ້າ ຄັນບໍ່ຄິດຮອດອ້າຍເນາະ. ໂອເຄເນາະ ຢອກນ້ອງໃໝ່ຊື່ໆ ພີ່ນ້ອງເນາະ. ໂອເຄເນາະ ບາຍບາຍນ້ອງໃໝ່ ບາຍບາຍ. ໂດຍ ເອົາອັນນັ້ນໃຫ້ອ້າຍເດີ ເອົາອອກດູ ອັນນັ້ນໃໝ່. ໂອເຄ ເອົາໄດ້ບໍ່? ໂອເຄ ຂອບໃຈນ້ອງໃໝ່ເດີ. ໂດຍ ບາຍບາຍ.